ງອນແມ່ບໍ່ຈັກ ບໍ່ໄດ້ຍິນບໍ່ຈັກ ງອນແມ່ເດ້ນະ. ຄືຄານຕອກໄປຍ່າງມາ ເອົາແຕງໂມໃຫ້ລູກເພິ່ນກິນ. ຊອບເງິນຊອບທອງ ງົວຄຳງົວຄູນນີ້ນະ. ມື້ນີ້ອາກາດຖືວ່າໂອເຄເດ້ ເຢັນແດ່ເດ້ພີ່ນ້ອງ ມີລົມມີຫຍັງ ເຖິງຈະຮ້ອນແຕ່ກໍມີລົມ. ງອນແມ່ບໍ່ເຮີ້ຍ ບໍ່ມາຊະທາງພຸ້ນນະ. ລູກສາວລາວຊິຕື່ນເອງຊະ. ສີຄ້າຍໆກັນອີກເດ້ ງົວໂຕນີ້ກໍໄດ້. ກຳລັງໄປເບິ່ງນ້ຳພຸ ເພິ່ນໄປເບິ່ງຢູ່ ນ້ຳພຸເຮົານະ. ຊິລອດຈະເປັນຕົ້ນ ປູກສອງເທື່ອບໍ່ລອດຈັກເທື່ອ. ອາມາລາກຳລັງໄປເອົາເປັດ ຈະຍັງບໍ່ມາ ຢາກຈະດົນຂະໜາດ ຄ່ຳແລ້ວກໍຊິເມືອເດ້ຂ້ອຍ. ໄປດູບ້ານບ່າວອອຍກ່ອນກັບ ວ່າໄປດູນ້ຳພຸເພິ່ນຢູ່. ນາອາມາລາຂ້ອຍເອົາມາເປີດໃຫ້ເປັນນ້ຳພຸ ເປີດໃຫ້ເປັນນ້ຳພຸ ໃຫ້ປາມັນຫາຍໃຈ ໃຫ້ປາມັນຫຼິ້ນ. ປາມັນຢາກຕາຍ ມັນຂຶ້ນມາຕາຍພີ່ນ້ອງ. ປາມັນຢາກຕາຍ ເຈົ້າແມ່ນາຄີເພິ່ນເອົາໄປໃສ. ມຸມມັນເສຍ. ງູກໍລອຍໄປລອຍມາຢູ່. ໂອ້ຍ ບໍ່ໄດ້ກ້າເດ້. ໜ້າຊິມີແນວຕັກເນາະ ກະຕ່ອງມາຕັກ. ມີບໍ່? ມັນຍາວ ມັນເລີ່ມເມື່ອຍເລີຍ ມັນລອຍເບິດມື້ ມັນເລີ່ມເມື່ອຍເລີຍ. ໄປ ເນົ່າແລ້ວ ຍັງເຮັດໃຫ້ນ້ຳເສຍໄດ໋. ສອງໂຕບໍ່? ໂຕໃຫຍ່ນະ ມັນຕົກລົງໄປລົງເລີຍ ຄືຊິແມ່ນງູປ່າ. ເຮົານັ່ງຢູ່ ມັນລອຍມາ ມັນຕວມລົງ ໂຕບັກໃຫຍ່ໆນີ້ ຄືຊິແມ່ນງູປ່າໂຕສັ້ນໆນະ ໂຕດຳໆນະແມ່. ໃນນາງມາລະ ຫິ້ວເປັດໄປເລີຍ. ພໍດີເລີຍ ບ່າວອອຍເຮັດເປັດເລີຍພີ່ນ້ອງ. ຖ້າກິນເລືອດແປງເປັດກ່ອນຈັ່ງເມືອບໍ? ເພິ່ນໃຫ້ມາຖ້າກິນນຳເດີ ຖ້າກິນເລືອດແປງເປັດ. ຍັງບໍ່ໄດ້ມາ ຢູ່ນີ້ນະຊຸ່ມດີເນາະ ໃສ່ດອກກະຈຽວນະ. ຈົນອອກດອກ ຄວາມຊຸ່ມມັນເຖິງເດ້ ແບບວ່າຂີ້ດິນນະຊຸ່ມຄັກອີ່ຫຼີນະ. ມັນຕ້ອງຊຸ່ມສ່ຳນີ້ມັນຈັ່ງອອກແລ້ວດອກກະຈຽວນະ. ຂອງອຳມາລາດອກ ກູລົດດອກກະຈຽວ ຄືບໍ່ອອກເພິ່ນວ່າ. ນີ້ມັນຊຸ່ມຄັກອັນນີ້ນີ້ນະ ພີ່ນ້ອງ. ດອກກະຈຽວອອກແລ້ວຈ້າ. ແມ່ນເບິດບໍ່ນີ້ນະ? ນີ້ມາຮອດນີ້ ຮອດແຖວນີ້ ແມ່ນກໍແມ່ນ. ມັນອອກ ລະວັງມາຢຽບເດີ ສຸເຮັດເດ້ນະ ຕໍດອກກະຈຽວເດ້ນະ. ຈະບໍ່ເອົາສັກ ໄມ້ສັກໄວ້ ຄົນຍ່າງມາຢຽບເດ້ນະ ເສຍດາຍ. ສັກຂອບເຂດນັ້ນໄວ້ ແລ້ວດອກກະຈຽວອອກ ຮອດເຂດນີ້ ວ້າ ສະບອອກຄັກແທ້ເດ້ນະ. ມີແຕ່ໄຟຢຽບເລີຍ. ນັ້ນແຫຼະ ຈັ່ງວ່າບໍ່ຮູ້ນະ ຍ່າງມາຍັງບໍ່ໄດ້ຮູ້ວ່າປ່າດອກກະຈຽວ. ທີ່ຈິງໜໍ່ມັນນະເຕັມຢູ່ນະ ທີ່ຈິງໜໍ່ມັນເຕັມຢູ່ ປູກເປັນຄອງໄປບໍ່? ແມ່ນ ປູກລຽງນີ້ເລີຍ. ນີ້ເປັນໜໍ່ພີ່ນ້ອງ ນີ້ຮອຍຢຽບ ຫ້າຫົກຄອງ ຮອຍຢຽບໂຕນີ້ນະ. ຮອຍຢຽບ ນີ້ ແມ່ນເບິດຂຶ້ນມາ. ຈັ່ງວ່າຊິເປັນປ່າດອກກະຈຽວນະຄະ ນະ ປ່າດອກກະຈຽວ. ອອກຄັກອີ່ຫຼີ ອີກປະມານທິດໜຶ່ງນີ້ຂຽວແລ້ວເດ້ນີ້ນະ. ແມ່ນ ບໍ່ໄດ້ເຫິງ ມັນກໍແມ່ນເບິດເລີຍ. ດອກກະຈຽວຍາມແລ້ງພີ່ນ້ອງ ຄົນນັ້ນຕິຊິຢຽບນະ ສັກຂວາງໝາຍໄວ້ນີ້ ດອກກະຈຽວນີ້ກຳລັງອອກ. ຊື້ມາບໍ່? ແມ່ນ ຊື້ມາ. ເຂົາເອີ້ນດອກກະຈຽວຫວານນີ້ເນາະ. ໂລລະເທົ່າໃດ 30 ພັນ. ເອີ ມື້ນີ້ມັນອອກຄັກໆ ກຳລັງຊິອອກພີ່ນ້ອງ. ຈັກໜ້ອຍນີ້ກໍຂຽວ ເພາະນີ້ມັນຊຸ່ມ ມັນເປີດນ້ຳໃສ່ບໍ່? ມັນລົ້ນອອກມາແຕ່ຄອງບັດ ແຕ່ກີ້ເປີດນ້ຳເອົາ ຖ້າເປີດນ້ຳໃສ່ມັນກໍອອກແລ້ວ. ສີນ້ຳມີອອກຊີເຈນ. ອັນນີ້ປູຜາດ ປູເບິດ ຫຼືວ່າປູເຂົາຄືອຳມາລາ? ປູເບິດເລີຍ. ທີ່ຈິງມັນກໍຕ້ອງປູເບິດຈັ່ງຊີ້ແຫຼະ. ແມ່ນ ເຮັດຫຍ້າກໍເລີ່ມຂຶ້ນແລ້ວ. ຫຍ້າກໍຊື້ມາປູກ. ຫຍ້າມັນຂຶ້ນມາແລ້ວ ຝົນຕົກມັນກໍ ນ້ຳກໍຊິບໍ່ອັນນີ້ດອກ. ມີນ້ຳພຸ ນ້ຳພຸ ຕີປາລອຍງາມໆ ປາມັນແຂງແຮງ. ວ້າຍ ໂຕໃຫຍ່ເນາະ. ຊື້ເປັນຖົງ ຖົງຕະ ເອີ. ປະມານ 300 ປາຍ 400 ໂຕນີ້. ພໍແລ້ວ ສ່ຳນີ້ມັນໜາເລີຍ. ມັນລອຍແຂງແຮງເນາະ. ຕອນມັນສອງມື້ ບໍ່ເຮົາເກືອອາຫານມັນກໍເລີ່ມນຳເຮົາແລ້ວບັດນີ້. ສອງມື້ກ່ອນ. ມັນກໍເປັນຕາເບິ່ງເດ້ ນ້ຳໃສ ແລະ ປາລອຍແຮງ ຂະໜາດຍັງໂຕນ້ອຍເດ້ນີ້ ເປັນໂຕໃຫຍ່ແຮງຊິງາມ. ສ່ວນໃຫຍ່ມັນຊິໄປຫຼິ້ນແຕ່ນ້ຳພຸພຸ້ນແຫຼະ ຍາມເວັນມັນຮ້ອນ. ເອົາ ມີນ້ຳພຸກໍມີອອກຊີເຈນ ມັນບໍ່ຕາຍເດ້ພີ່ນ້ອງ. ພີ້ ມັນມາວົນຢູ່ບ່ອນນ້ຳພຸ ພີ້ປານະ ເຫັນບໍ່? ມັນມາວົນຢູ່ບ່ອນນ້ຳພຸ ມັນມາຫຼິ້ນນ້ຳພຸ. ເອີ ບັດໃຫຍ່ແຮງຊິງາມເນາະ ຍັງໂຕນ້ອຍຍັງງາມ ເພາະໃນນ້ຳມັນໃສເດ້ນີ້ ເຫັນບໍ່? ມັນຊິມາວົນແຕ່ບ່ອນນ້ຳພຸນີ້ແຫຼະ ມັນອັນນີ້ ເພາະໃນນ້ຳພຸມັນເປັນອອກຊີເຈນເດ້. ມັນຊິເຫັນງ່າຍເດ້ ຄອງມັນບໍ່ຄືໜອງ. ງາມ. ເຫັນຄັກອັນນີ້ປານະ ທີ່ສວຍໆ. ມັນມີນ້ຳພຸໃຫ້ ມັນກະອັນນີ້ແລ້ວ ເຫັນບໍ່ ຊິມາວົນຫຼິ້ນງາມໆ ລອຍຄັກອີ່ຫຼີເນາະ. ມັນມີໄຊໃຫຍ່ນຳ ໄຊໃຫຍ່ນະ ມາແຕ່ໃສ ຊື້ຄືກັນນີ້. ບໍ່ ມັນໃຫຍ່ຂຶ້ນແລ້ວ. ຄືໃຫຍ່ ບໍ່ຄືໃຫຍ່ ກີ້ນະ ມັນບໍ່ໄດ້ໃຫຍ່ຮອດນີ້ນະ. ປານິນແລະປາຕະພຽນ ມັນໃຫຍ່ຂຶ້ນໄວໆ ເອື້ອຍ ເດ ນີ້ຄືມັນມີໄຂ່ນຳພ້ອມໃດ ພໍມາລາດໂຕຕາຍນະ ມັນວ່າລາວແຫ່ປາດແລ້ວມັນມີໄຂ່ພ້ອມ ໂຕໄຂ່ໂຕຫຍັງພ້ອມ. ເອົ້າ ໃສ່ວ່າຊື້ປາໝັນ ມັນຄືມີໄຂ່? ບໍ່ ປາຕະພຽນນະ. ອໍ ປາຕະພຽນມີໄຂ່. ເອີ ບໍ່ແມ່ນປານິນນະ. ໂຕໃຫຍ່ປາຕະພຽນແມ່ນບໍ່? ແມ່ນໆ ມີແຕ່ປາຕະພຽນກັບປານິນກັບປາເຂັງ ໂຕພຸ້ນນ້ອຍໆ ປາເຂັງໃຫຍ່. ອໍ ນີ້ໂຕໃຫຍ່ປາຕະພຽນ ຂີ້ເອົາ. ໂຕໃຫຍ່ປາຕະພຽນ ເຮົາລ້ຽງແຕ່ປາຕະພຽນກັບປານິນ ແລ້ວກໍປາເຂັງໃຫຍ່ ປາເຂັງພັນ. ອີກເດືອນໜຶ່ງກໍບັກໃຫຍ່ແລ້ວນີ້ນະ. ມີຊິໄປຊື້ບໍ່? ງາມ ພໍໄດ້ແຍງ ນີ້ແຫຼະ ເຮົາກໍມັກຂະແຍງປູແຍງປາ. ແມ່ນ. ພໍໄດ້ເບິ່ງ ນີ້ ຈະນີ້ມັນຊຸ່ມຄັກແລ້ວ ດອກກະຈຽວເພິ່ນອອກເລີຍ ຈະເປັນດອກ. ສົງໄສຜ້າຂາດເດ້ ຜ້າຂາດ ຈັ່ງວ່ານ້ຳເຜືອດອອກໄປນີ້. ນ້ຳລົ້ນບໍ່ ໃນຮອຍນ້ຳລົ້ນ. ແມ່ນ. ຖ່າຍດອກກະຈຽວ ຖ່າຍດອກກະຈຽວລົງເພຈ ຈະຕົວະເຂົາວ່າດອກກະຈຽວອອກ. ບໍ່ແມ່ນຍາມຝົນກໍໄດ້ກິນດອກກະຈຽວນະຄະ. ຕົວະເຂົາວ່າດອກກະຈຽວອອກ. ພີລະຍັດຄົນ ຄົນກໍບໍ່ຢ້ານແຫຼະ ໃຈມາກໍໃຈກັບຕິ. ເອີ ເພິ່ນແລ້ວວຽກ ເພິ່ນຊິເມືອແລ້ວບໍ່ນັ້ນນະ. ມື້ອື່ນກໍຊິແລ້ວມຸງ. ຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ ພີ່ນ້ອງ ຖ້າກິນເປັດກ່ອນຈະຊິເມືອ. ເຂົາເຮັດອັນນີ້.